ຜົວໜຶ່ງເມຍສອງ ຜູ້ໜັກໃນສະໝອງ ນຶກວ່າເປັນນໍຜົວຄຸນ ລະຜູ້ທຳບຸນຄືຕົວຂ້ອຍ ສາວແສງຈັນນີ້ແມ່ນບໍ່? ແລ້ວ ລໍຟັງໄປເດີພໍ່ ລໍຟັງໄປເດີແມ່ ລໍຟັງໄປໃຫ້ໜຸ່ມແຈ້ງ ສັດທາເຈົ້າ ຈັ່ງຄ່ອຍເມືອ ຈັ່ງຄ່ອຍເມືອ ໂອ້ຍລານາ. ວ່າມື້ນີ້ ແຕ່ສ່ວນແສງຈັນເອງ ອຸກມົກອຸກໃຈມາຫຼາຍມື້ຫຼາຍວັນແລ້ວ ນັບຕັ້ງແຕ່ເມຍອ້າຍຖາວອນມາຫາ ເຂົາກໍບໍ່ຮັບວ່າເປັນລູກເປັນເມຍ. ລອບສອງແມ່ມາກັບລູກສາວ ເຂົາກໍວ່າບໍ່ແມ່ນແມ່ເຂົາ. ຈັ່ງໃດກໍຊ່າງ ມື້ນີ້ແສງຈັນຄິດວ່າຊິເອີ້ນອ້າຍຖາວອນມາຖາມດີໆເບິ່ງກ່ອນນາ. ມື້ນີ້ ອ້າຍຖາວອນເອີຍ ມາຫາເມຍແດ່ອ້າຍ. ຈ້າ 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 ເມຍຈ້າ ເອີ້ນຜົວຫຍັງເນາະ ແຕ່ເຊົ້າແຕ່ເຊຍແທ້ນ້ອງຫຼ້າ. ໂອ້ຍ ຜົວເມຍເຂົາເວົ້າກັນຄືຫວານຕາຍ. ຊິບໍ່ເອີ້ນຈັ່ງໃດ ກໍມີເລື່ອງປຶກສາຫາລືຊັ້ນຕົວະວ່າຜົວກັບເມຍ. ຄັນເມຍບໍ່ເອີ້ນຜົວຊິເອີ້ນໃຜ? ຄັນຜົວບໍ່ເອີ້ນເມຍຊິເອີ້ນໃຜລະອ້າຍ? ເມຍເປັນເອີ້ນລູກເອີ້ນຜົວແຮ່ງຂາລອຍຢູ່. ໄປຊະກ່ຽວໄປຊະ. ໂອ້ຍ ແນວຂອງໃໝ່ຂອງຫວານເມຍເອີຍ ຈັ່ງໃດ. ໂອ້ຍ ເມຍບັກຫ່ານີ້ເຂົາເວົ້າມ່ວນເວົ້າດີ ແຕ່ວ່າຂ້ອຍຢາກໄດ້ເມຍຈັ່ງຊີ້ເດ້. ຊິຂາລອຍຈັ່ງໃດ ຍາມເຊົ້າກໍບໍ່ເຄີຍຊ້ຳໃຫ້ຈັກເທື່ອ. ຂາລອຍແລ້ວເນາະ ຈັກວ່າຈັ່ງໃດ ເມຍເອີ້ນຜົວອີ່ຫຍັງ. ເພິ່ນຮູ້ຈັກຄວາມລາຍການຂອງເມຍເພິ່ນ ອ້າຍຖາວອນ ເພິ່ນກໍເລີຍ ແສງຈັນຊິມີເລື່ອງຖາມຈັກໜ່ອຍອ້າຍ ແລະອ້າຍຊິຕອບແສງຈັນມາເປັນຄວາມຈິງຫຼືບໍ່? ພ້ອມຮັບຕີນ. ເອົ້າ ແສງຈັນຖາມ ອ້າຍກໍຕອບຄວາມຈິງແລ້ວເນາະ. ແສງຈັນຄິດວ່າ ມາມື້ທຳອິດຫັ້ນ ຜູ້ແກ່ໆແດ່ຈັກໜ່ອຍກັບລູກສາວຫັ້ນ ມັນເປັນເມຍຂອງອ້າຍແມ່ນບໍ່? ແສງຈັນເອີຍ ເລື່ອງຄວາມເກົ່າເກົ່າຄວາມຫຼັງ ເຈົ້າຊິນຳມາເວົ້າເອົາອີ່ຫຍັງລະເດີ? ມັນບໍ່ແມ່ນຈັ່ງຊັ້ນອ້າຍ ຖ້າວ່າເປັນລູກເປັນເມຍອ້າຍອີ່ຫຼີ ຄືບໍ່ເອົາມາເຮັດວຽກເຮັດງານນຳກັນ ພໍຊິໄດ້ກ້າວໜ້າ ງານເຮົາກໍຕ້ອງພັດທະນາເດ້ອ້າຍ. ເຈົ້າຊິປະໄວ້ເຮັດຫຍັງ? ເຈົ້າເປັນຫຍັງຄືບໍ່ເອົາມາເຮັດວຽກເຮັດງານນຳກັນ? ອັນແມ່ນບໍ່ ຫຼືວ່າເຂົາເວົ້າຈັ່ງໃດກັບເຮົາ? ເຈົ້າເວົ້າອີ່ຫຼີ ຫຼືເຈົ້າເວົ້າຫຼິ້ນ ແສງຈັນ? ໂອ້ຍ ເລື່ອງຈັ່ງຊີ້ ອ້າຍເຄີຍໄດ້ຍິນຈັກເທື່ອແດ່ບໍ່ວ່າແສງຈັນເວົ້າຄວາມສົ້ມຄວາມເຄັມ? ແສງຈັນບໍ່ມີ ຈັ່ງວ່າຢາກຖາມອ້າຍເປັນຄວາມຈິງນັ້ນລະອ້າຍ. ຢ້ານຕາຍ. ຖ້າວ່າອ້າຍບອກຄວາມຈິງ ຕີເຈົ້າຄານຕາຍໄປເລີຍ. ທຳການທຳງານຢູ່ໃນບ້ານໃນເມືອງເຮົາບໍ່ຕິ ແສງຈັນ? ກໍແມ່ນລະເນາະ ເຮົາຊິປະໄວ້ຫຍັງ ງານການເຮົາກໍຫຼວງຫຼາຍ ງານການເຮົາກໍຍັງເຮັດບໍ່ທັນຢູ່ອ້າຍ. ເປັນຫຍັງຈຶ່ງບໍ່ເອົາລູກກັບເມຍມາຢູ່ນຳກັນ? ສະບາຍດີແທ້ແມ່ເອີຍ ເມຍຜູ້ຂ້າ. ຄັນວ່າຊັ້ນ ກໍຢ້ານລູກອົດລູກຫິວ ຢ້ານເມຍທຸກເມຍຍາກ ຈັ່ງໃດກໍຊິບອກຄວາມຈິງໃຫ້ເພິ່ນຮູ້. ອັນຜູ້ມາກ່ອນກັບເດັກນ້ອຍສອງຄົນ ເປັນເມຍຂອງອ້າຍນັ້ນລະ. ແສງຈັນບໍ່ໄດ້ວ່າຫຍັງຕິ ແສງຈັນ? ບໍ່ ແສງຈັນບໍ່ໄດ້ວ່າຫຍັງດອກອ້າຍ. ເປັນຫຍັງຄືບໍ່ຟ້າວມາ? ນັ່ງລົງກໍໄດ້ ນັ່ງລົງກ່ອນ. ໂອ້ຍ ແສງຈັນດີໃຈຫຼາຍເຫຼືອເກີນມື້ນີ້ ທີ່ວ່າອ້າຍຖາວອນບອກເປັນຄວາມຈິງ. ລະຜູ້ເປັນແມ່ເດອ້າຍ ມາກັບເດັກນ້ອຍນະ ມັນເປັນແມ່ຢູ່ບໍ່? ອັນນັ້ນກະອີ່ແມ່ ອີ່ແມ່ເຮົານີ້ລະ ອີ່ແມ່ຂ້ອຍກັບອີ່ແມ່ເຈົ້າອັນດຽວກັນຫັ້ນລະ. ໂອ້ຍ ອີ່ແມ່ຍ່າ ຊິໂທດດີ. ຄັນເປັນຈັ່ງຊັ້ນ ອ້າຍເປັນຫຍັງຄືບໍ່ບອກແມ່ກັບລູກກັບເມຍເປັນຄວາມຈິງ? ຖ້າວ່າອ້າຍບອກເຈົ້າເປັນຄວາມຈິງ ອັນວ່າແສງຈັນຮັບອ້າຍບໍ່ໄດ້ຊັ້ນດອກ. ໂອ້ຍ ແສງຈັນບໍ່ເປັນຄົນຈັ່ງຊັ້ນດອກອ້າຍ. ຄິດວ່າແມ່ຂອງອ້າຍກໍຄືແມ່ກັບແມ່ຂອງແສງຈັນນັ້ນລະ. ຕັ້ງແຕ່ເລີ່ມໃຫຍ່ມາ ແສງຈັນເປັນກຳລັງໃຈ ຈຳຄວາມໄດ້ແໝ ພໍ່ກັບແມ່ກະລົ້ມເສຍຫາຍຕາຍເສຍຈາກ. ແມ່ນຈັ່ງຊັ້ນລະ ອ້າຍຊິ ລາວລໍເພິ່ນ ລາວເອົາຄວາມຈິງມານີ້. ຄັນເວົ້າຈັ່ງຊັ້ນ ຕອນນີ້ແສງຈັນຄິດວ່າ ຄິດວ່າຈັ່ງໃດອີກລະແສງຈັນ? ມັນສາຍແລ້ວເດ້ອ້າຍ. ອ້າວ ຊິວ່າສາຍຈັ່ງໃດອີກລະ? ອ້າຍບອກຄວາມຈິງແລ້ວ ຄືຊິວ່າສາຍຈັ່ງຊັ້ນແສງຈັນ? ມັນບໍ່ສາຍໄດ້ຈັ່ງໃດ? ຂະໜາດແມ່ມຶງກັບລູກມຶງມາ ມຶງຍັງບໍ່ວ່າແມ່. ແສງຈັນ ນ້ອງຢ່າເວົ້າຫຍອກອ້າຍຈັ່ງຊັ້ນ ມັນສີໜ້າສີຕາ. ວ່າບໍ່ມີລູກມີເມຍ ນັບແຕ່ເຮົາເອົາກັນມາ ແສງຈັນບໍ່ເຄີຍເວົ້າອ້າຍແບບນີ້. ບໍ່ເຄີຍເວົ້າແບບນີ້ ມື້ນີ້ລະກູຊິຈັດການກັບມຶງ. ເອົາ ຕາຍແລ້ວເດ້ອີແມ່ ເມຍຂ້ອຍຊິມາເວົ້າຈັ່ງຊີ້. ແສງຈັນ ນັບຕັ້ງແຕ່ມຶງເລີ່ມເຂົ້າມາເຮັດການເຮັດງານຢູ່ບ້ານກູ ອຸ້ຍ ຈັບ ເອົາໄວ້ ມຶງກໍບອກວ່າມຶງບໍ່ມີລູກມີເມຍ. ບັດມາ ກູມາຖາມມຶງມື້ນີ້ ມຶງຮັບສາລະພາບ. ແສງຈັນ ສະແດງວ່າມຶງນີ້ເປັນລູກໝາ ບໍ່ແມ່ນລູກຄົນ. ຢ່າວ່າຈັ່ງຊັ້ນນ້ອງຫຼ້າ ເປັນລູກເນລະຄຸນ ລູກບໍ່ອະກະຕັນຍູ. ມື້ນີ້ຈັ່ງໃດແສງຈັນ ກູກະລັກມຶງບໍ່ໄດ້. ກູອຸດສ່າ ຢ່າວ່າຈັ່ງຊັ້ນນ້ອງຫຼ້າ ຮັກປານແຕງແພງປານຕາ ກູຮັກມຶງມາຢູ່ກັບກູ. ໂອ້ ແກມາຢູ່ນຳກູນີ້ຫາ. ແສງຈັນ ຄືບໍ່ເວົ້າຈັ່ງຊັ້ນເດ? ບໍ່ຫາຍຍັງຍິ້ມເສີຍຢູ່. ມຶງມາຕົວະມາຕົ້ມມາຈອກກິນຂະຫຍັງ? ດຽວ ບ້າເອົາແມ່ ເມຍເຮົາສະມາເວົ້າຕ່າງຈັ່ງຊີ້. ມັນບໍ່ຕອບນະມື້ນີ້. ຄັນມັນເປັນຈັ່ງຊີ້ ມຶງຈະໄປຕາຍທາງໃດ ມຶງກໍໄປ. ມຶງຢ່າຊິໃຫ້ກູຢ້ານສິ້ນແລ້ວ. ແຕ່ອ້າຍໄປບໍ່ໄດ້. ກູໂສດແຫຼະ. ລູກເມຍກັບແມ່ກັບອ້າຍໄດ້ໄລ່ເກົ່າ. ແສງຈັນຄືຊິເວົ້າແບບນີ້. ບໍ່ເຫັນເລີຍ ເຫັນກະໂປງແລ້ວນີ້. ມຶງສຳນຶກຜິດລະຕິຕອນນີ້ເຫີ? ດຽວ ມຶງວ່າມຶງໄລ່ໄປແລ້ວ. ດຽວ ພວກເຈົ້າຫຍອກກັນອີ່ສັງວະ? ດຽວ ເຈົ້າແທ້ໆ ແສງຈັນເອີຍ ເປັນຫຍັງນ້ອງເອີຍນ້ອງ ນ້ອງ. ໂອ້ຍ ແສງຈັນເອີຍ ເອີຍ ນ້ອງ ນ້ອງເມຍເປັນນ້ອງຂອງພີ່. ໂອ້ຍ ມຶງໄຫ້ບໍ່ ກູວ່າມຶງຫົວບໍ່ແມ່ນບໍ່? ພວກເຈົ້າຫຍອກກັນອີ່ສັງ ສະມາກະດັກກະດໍ້ແທ້? ໃຜເປັນເມຍມຶງ? ໂອ້ຍ ເດນ້ອງ ເມຍມາເວົ້າໃຫ້ອ້າຍ ແມ່ຈະຊິຈ້ອນຂຶ້ນຫຼາຍ ມັນເປັນເຕົາລີດ. ຕາວ່າເຕົ້າໄດ້ບໍ່ໃຈ. ມຶງສຽງມາເຮັດຫຍັງດຽວນີ້? ມັນເລື່ອງຂອງກູ. ຂ້ອຍວ່າພວກເຈົ້າຫຍອກກັນແທ້ໆ ຮ້າຍກັນຊັ້ນບໍ່ນີ້? ຖາວອນເອີຍ ຢ່າມາເວົ້າໃຫ້ຕາວອນ. ຂ້ອຍບໍ່ໄດ້ຖຽງດອກ ຂ້ອຍບອກເຈົ້າ ຂ້ອຍເວົ້າເຈົ້າ ຂ້ອຍເບິ່ງເຈົ້າຢູ່ດຽວນີ້ ຂ້ອຍບໍ່ໄດ້ຖຽງ. ໂອ້ຍ ແສງຈັນເອີຍ ນາງມາເວົ້າໃຫ້ອ້າຍ ແມ່ນຄືດັງ ເອີຍ ໝູ່ວ່າ ເອີຍ ເດນ້ອງ. ບໍ່ຕ້ອງອ້ອນດອກ ມື້ນີ້ມຶງຊິເຈີຂອງດີ. ເອີຍ ເດນ້ອງ ເບິດປັນຍາແລ້ວຕາວອນ ເມື່ອຍໃຈ ເອີຍ ເດນ້ອງ. ມຶງເບິ່ງແຕ່ນັ້ນ ມຶງເບິດປັນຍາຫຍັງ? ມຶງເບິດຫຍັງນີ້? ມຶງເບິດຫຍັງ? ເຊັດ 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 ເບິດຫຍັງ? ເບິດຫຍັງ? ຮະ? ຕາຍ ຕາຍຄັກ ຂ້ອຍຊິຜົວຕາຍຄັກ. ໂອ້ຍ ແສງຈັນເອີຍ ເອີຍ ນາງ ມາທຳໃຈເອີຍນ້ອຍ. ໂອ້ຍ ຖາວອນເສຍຕີນເດີເດ ເມຍເພິ່ນອາຍຈັນດາວປ່ອຍ ນ້ຳຕາຍ້ອຍຫຼົ່ນຍາວ. ໂອ້ຍ ເສຍໃຈ. ແມ່ນຫຍັງ? ເຈັບທີ່ມາເວົ້າໃຫ້ອ້າຍແບບນີ້ນ້ອງສາວ. ຖ້າແສງຈັນບໍ່ຮັກບໍ່ມັກ ແສງຈັນຄືບໍ່ເຮັດໃຫ້ອ້າຍແບບນີ້. ໂອ້ ວ່າກູບໍ່ຮັກບໍ່ມັກມຶງ. ແຕ່ສັນດານມຶງເຮັດກັບແມ່ກັບລູກມຶງ ມຶງຄືບໍ່ຄິດທົບທວນແດ່ ບັກຖາວອນ? ຄືເດີມ ໂອ້ຍ ອາດຈະ ຄືເອີ້ນຄັກເອີ້ນແນ່ແທ້ ກະຖາວອນແຫຼະຫະ. ກູບອກມຶງຢ່າເສືອກ. ຂ້ອຍບໍ່ໄດ້ຖຽງດອກ. ໃຈແກ່ນຮັບອ້າຍບໍ່ໄດ້. ກູຮັບມຶງບໍ່ໄດ້ ມຶງຢາກໄປຕາຍທາງໃດມຶງກໍໄປໂລດ. ມຶງຮູ້ວ່າຕອນນີ້ແມ່ມຶງປ່ວຍຊິຕາຍຢູ່? ເບິ່ງກັນຈະບໍ່? ມຶງຮູ້ບໍ່? ເອົາມານັ່ງໃກ້ໆກັນ ເປັນຫຍັງ? ເປັນລູກອັບປີ ເປັນລູກເນລະຄຸນ ແມ່ປ້ອນເຂົ້າປ້ອນນ້ຳ ອົດສາຮັກແພງ ແມ່ນ ບໍ່ໃຫ້ໄຕໃຫ້ບໍ່ໃຫ້ຕອນ ຜົນສຸດທ້າຍມຶງກໍບອກວ່າແມ່ ກູຮັກມຶງບໍ່ໄດ້ ຕາຍ ໄປໂລດ ໄປ ໄປ ມຶງຈະມາເອົາກູບໍ່ ຮະ ຈະໄປທາງໃດມຶງໄປລະ. ນະແມ່ ນະແມ່ ເຈົ້າບໍ່ໄດ້ປ້ອນເຂົ້າ ບໍ່ໄດ້ອີ່ຫຍັງ ສະນັ້ນວ່າໄປຮ້າຍເຂົາ ແຕ່ແມ່ເຂົາແທ້ໆ ເຈົ້າ ເຂົາບໍ່ໄດ້ ບໍ່ໄດ້ມີ ເອີຍ ພີ່ນ້ອງ ຍັງບໍ່ມີ ຈະໄປພວກ ກິນແລ້ວເດີ ກິນມາຂະໜາດໃດ. ມຶງເຂົ້າໃຈບໍ່? ຜູ້ນັ້ນນັ້ນ ຜູ້ເຖົ້າໆ ມັນຄືແມ່ຂອງມຶງ. ມຶງເປັນຫຍັງມຶງຄືຮັບບໍ່ໄດ້? ກູເປັນໃຜ? ມຶງຊິໃຫ້ກູມີຕາສົງສານ? ໂອ້ຍ ກິນເດີ ກິນມາຕໍ່ດາເຈົ້າ ຈັກຊິເຮັດມັນດ່າບໍ່ດຽວນີ້? ເຈົ້າ ມັນດ່າຕົວນີ້ເດ້ ມັນດ່າຕົວນີ້. ຢ່າຈອດຂຶ້ນຫຼາຍ ເຂົາຊິເຫັນໃນທາງລຸ່ມຫັ້ນ. ຕາຍໄປລະ ນັບແຕ່ມື້ນີ້ເປັນຕົ້ນໄປ ມຶງຈະຈົບແລ້ວ ບັກຖາວອນ. ໂອ້ຍ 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 ຕາຍ ຕາຍ ໄປ ຕາຍ ເຂົ້າໃຈ. ມຶງເປັນໃຜ? ມຶງມາແຕ່ເມືອງຕົ້ນເມືອງຕັ້ງແຕ່ແລກ ມຶງບອກວ່າມຶງບໍ່ມີລູກມີເມຍ ມຶງໄປແລ້ວມຶງເປັນໃຜ? ເອີ ກູຊ່ອຍມຶງບໍ່ໄດ້ແລ້ວ ກູກໍນີ້ ກູກໍຢ້ານ ເພາະກູ ເພາະຕົນເກີດແຫຼມເກັ່ງໆກ່ອນ ຄັນຊິໄປໃສກໍໄປ ໃຜຊິເອົາພາກູໜີໃດ. ວັນສຸດທ້າຍມຶງມາຕົວະກູ ກູເປັນໃຜແຕ່ຂະໜາດແມ່ ລູກມາກໍເຈັບໂຕອີກແລ້ວ. ມື້ນີ້ກູຊິຂ້າມຶງບັກເປັດ ຂ້າເຕະເອົາກູຊິນະ. ໂອ້ຍ ແສງຈັນເອີຍ ຄັນນ້ອງບໍ່ຮັກອ້າຍ ໂອ້ຍ ອ້າຍຊິຄືນໄປເມືອພາລາພູມຊາດບ້ານເກົ່າ. ມຶງຊິໄປຫາໃຜຢູ່ບ້ານ? ຂະໜາດແມ່ມຶງຍັງບໍ່ຍອມຮັບ. ໂອ້ຍ ຫາໃຜກໍຊິຫາແລ້ວເວີຍ. ໂອ້ຍ ພໍ່ແມ່ເອີຍ ເດີ ສອງນຳກຳແລລະຕອ ວຽງຈອງນຳກຳມາແລລະຕອ ຖາວອນຄຳຜູ້ດຽວເດີ. ຈັກຄືຊິເວົ້າຈັ່ງໃດດີ. ໂອ້ຍ ກັບແຕ່ເອງໂລດ. ໂອ້ຍ ເວນກຳເອົາແລ້ວກ່ຽວ ມັນບໍ່ກ່ຽວນະ ມັນຊິເກາະນຳຫູ ຈັກບໍ່? ເມືອ ຄັກບໍ່? ເຈົ້າເຈັບບໍ່? ໂອ້ຍ ເວລາກຳເຮົາມາແລ້ວລະກ່ຽວ ມາຈັບຈອງບໍ່ຖາວອນດີໂນ. ໂອ້ຍ ແມ່ເອີຍ ແມ່ໄດ້ຕາຍນຳກູ ຕ້ອງມາຫາແມ່ນີ້ລະ ຕ້ອງຫາແມ່ ງາມກັນເລີຍ ງາມກັນເລີຍ. ຕາຍ ໄປ ຕ້ອງເອີ້ນຫາແມ່. ນີ້ນະສ່ຽວ ສ່ຽວ ສ່ຽວຢູ່ໃສ? ໄປໂລດ. ມັນໝຸ່ນຂຶ້ນມາໃຫ້ເຈັບໂຕອີກແລ້ວ. ຍາວເອີຍ ຍາວ ໃຫ້ເຮົາຊິເຄື່ອນໄປເມືອບ້ານ ໄປສານາໄປນອກທີ່ ຍາວ ບໍ່ຢູ່ ບໍ່ຢູ່ນຳຫົວແຕກມັນດອກ. ບໍ່ຢູ່ ເດີ ເດີ ຂ້ອຍລົງມາ ມຶງຫຼົງທາງມາ ມຶງກໍຕ້ອງຢູ່ກັບກູ. ຈິດໃຈເຈົ້າເປັນທາງ ໂອ້ຍ ເຈົ້າບໍ່ຮັກອ້າຍ ອ້າຍ ມຶງຍັງເປັນຫ່ວງຢູ່ບໍ່? ມຶງຍັງຄິດຮອດຢູ່ບໍ່? ເອີ ອີ່ພໍ່ເອົາເງິນໃຫ້ແລ້ວ. ໂອ້ຍ ຂອບໃຈເດີພໍ່ເດີ ໃຫ້ຢູ່ດີມີ ໃຫ້ຫົວມັນອີ່ຫຍັງ? ບັກລູກມັນເອົາບາດນີ້ ມຶງເອົາມາເງິນຫັ້ນ ເອົາໃຫ້ເບິ່ງຊະ ເພິ່ນໃຫ້ໄປຊື້ຈ້າງຄ່າລົດ ມຶງຢຸດດຽວນີ້ ມຶງຄິດວ່າມຶງຊິໄດ້ໄປຫຍັງຈັກຢ່າງບໍ່? ຄັນມຶງຊິໄປອີ່ຫຼີ ເສື້ອຜ້າໜ້າແພມຶງແກ້ມາໃຫ້ກູ ສົ່ງກູ ເສື້ອຜູ້ນີ້ກໍຊິເອົາ ມຶງມາແຕ່ຈາກແມ່ ມຶງຈະຖອຍກັບຫັນມາຫາກູ ເຂົ້າໃຈບໍ່? ເສື້ອຜົມກ່ອນ ກູຊິເອົາ ມຶງມີຫຍັງບໍ່? ເອົາໃຫ້ເພິ່ນໂລດນະ ມຶງມີຫຍັງຊິເອົາ ຢາກໄດ້ອີ່ຫຍັງ? ເອົາ ເສື້ອ ເສື້ອ ຢຸດຍາງ ແກ່ສ່ຽວ ເຮັດຈັ່ງໃດ ເສື້ອຕົວດຽວຊິເອົາ ໂອ້ຍ ກໍໃຫ້ມັນໂລດ ພາສາເສື້ອຊື່ໆ ມັນຊິເຮັດຫຍັງໄດ້? ຢ່າງໃດກໍມັນເສັດເບິດເທົ່ານັ້ນລະ ເຮັດເອົາໂລດ. ໂຕແຮ່ງຂາວ ໂຕແຮ່ງໃໝ່ກູເຫັນ ເອົາໄປເຊັດຜີ ໄປ ໄປບໍ່ສ່ຽວ ມຶງຢຸດບັກຍາວ ຍັງສົ່ງ ຍັງສົ່ງອີກ ໂອ້ຍ ສ່ຽວ ສ່ຽວ ສົ່ງໂຕດຽວນີ້ສ່ຽວ ສົ່ງໂຕດຽວ ຍັງວ່າ ໂຕດຽວກູກໍເອົາ ມຶງມີຫຍັງບໍ່ກັບກູ? ຮະ? ມຶງມີຫຍັງບໍ່ກັບກູ? ໂອ້ ຂ້ອຍບໍ່ມີດອກ ບໍ່ມີກໍເອົາມາ ເອົາໃຫ້ຊະສ່ຽວ ສົ່ງຂ້ອຍບໍ່ເຄີຍແກ່ ເຈົ້າເຄີຍແກ່ ເຈົ້າກໍແກ່ເອົາເອງໂລດເຖົ້າ ແກ່ ແກ່. ແມ່ ສົ່ງມາໂຕດຽວ ມາແກ່ເອົາ ແກ່ໄວ້ກູ ໃຫ້ໂລດ ໃຫ້ມັນເອົາໄປເຊັດ ມັນຢາກເຊັດກໍໃຫ້ມັນເຊັດ. ເກີບກໍຊິເອົາຢູ່ບໍ່ ເກີບມັນແດງແມງຮອນ ສຽງເພັດຊິເອົາບໍ່? ເອົາ ເອົາໄປ ບັນຫາ ຫຳເດ້ ບໍ່ເອົາບໍ່ຫຳ ເອົາປາດມາໂລດ. ຮະ? ເອົາ ຂ້ອຍຊິລົງປາດຢູ່ລຸ່ມໃຫ້ເດີ. ບໍ່ໄດ້ ຕ້ອງປາດຢູ່ນີ້. ບໍ່ ຂ້ອຍຊິລົງປາດຢູ່ລຸ່ມ ຂ້ອຍຊິແກ່ໃຫ້ດອກ. ໄປ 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 ໄປ. ໂອ້ຍ ສ່ຽວ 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 ເອົາໂຕເຂົ້າໄປ. ແມ່ນຫຍັງ ມຶງຈະເປັນຫ່ວງມັນອີ່ສັງ ແລ້ວແຕ່ຊິໄປຫາໃໝ່ກໍໄດ້. ໄປໃສ? ກູຫາໃໝ່ແນ່ນອນ ກູຊິເອົາພໍ່ບ້ານບ້ານນີ້ລະເຮັດຜົວ. ເອົາໂລດ ຖ້າເຂົາຊິເອົາເຈົ້າ ອັນໜ້າຈັ່ງຊີ້ຈັ່ງຊິເອົາ. ເຂົາຕ້ອງເອົາກູແນ່ນອນ. ກູຈັກຈັ່ງຊີ້. ມຶງຢຸດບັກຍາວ. ຮະ? ກູບໍ່ທັນໄດ້ເຄຍກັບມຶງ. ຊິເຄຍຫຍັງອີກແລ້ວ? ເຂົາວ່າໃຫ້ໝູ່ຂ້ອຍໜີໄປນຳກັນນະວ່າ ຈະວ່າໃຫ້ຂ້ອຍໜີ. ກູໃຫ້ແຕ່ບັກຖາວອນໄປ ມຶງບໍ່ທັນໄດ້ເຄຍກັບກູ. ມຶງຕ້ອງມາເຄຍກັບກູກ່ອນດຽວນີ້. ໂອ້ຍ ຂ້ອຍບໍ່ໄດ້ຕິດໜີ້ເຈົ້າໃດເດີ. ຂ້ອຍບໍ່ໄດ້ຕິດໜີ້ເຈົ້າ. ມຶງບໍ່ໄດ້ຕິດໜີ້. ແມ່ນ. ມຶງຂີ້ຢູ່ຫ້ອງນ້ຳ ມຶງຄືບໍ່ລ້າງ? ຫຶ? ມັນແມ່ນຊັ້ນບໍ່? ຢູ່ໃນເຮືອນກູບໍ່ມີໃຜ ຊິໃຫ້ຂ້ອຍລ້າງໃຫ້ກ່ອນບໍ່? ມີແຕ່ມຶງ. ມີແຕ່ຂ້ອຍ. ເອີ ກໍມີແຕ່ຂ້ອຍນີ້ແຫຼ້ວ. ແມ່ນຫຍັງອີກລະ? ມຶງຊິເອົາຈັ່ງໃດ? ຊິເອົາຈັ່ງໃດ? ຂ້ອຍມາຢູ່ນຳເຈົ້າພໍແຮງ ຍັງຊິໃຫ້ຂ້ອຍເອົາເຈົ້າຊັ້ນບໍ່? ກູໄລ່ມັນໜີແລ້ວ ກູຕ້ອງເອົາກັບມຶງ. ຂ້ອຍຮູ້ຈັກແລ້ວ ຂ້ອຍຮູ້ຈັກແລ້ວ ໄລ່ຜົວໜີນີ້ ອີ່ແມ່ເອີຍ ຢາກໄດ້ຂ້ອຍຈ້າງ ຂ້ອຍກໍບໍ່ເອົາດອກອີ່ແມ່. ເພິ່ນນີ້ຮ້າຍແກ່ ຂ້ອຍຮູ້ເບິດເລີຍແຫຼະ ປະຫວັດເຈົ້ານີ້. ມຶງເວົ້າກູດີບໍ່? ບໍ່ ບໍ່ ຄືວ່ານີ້ຈະຂ້ອຍຫາ ເຫັນບໍ່ ຄັນມາມັນກໍຍິງໂລດ ຂ້ອຍຮູ້ພໍແຮງແລ້ວ. ບໍ່ເອົາໄດ້ຈັ່ງໃດ? ອັນນີ້ມັນຖາວອນມັນໜີແລ້ວ. ແມ່ນຫຍັງ? ມຶງຕ້ອງເອົາລົງໃຫ້ກູ. ເອົາຫຍັງລົງ? ກູຂຶ້ນຢູ່ດຽວນີ້ບໍ່ທັນລົງ. ໃຫ້ຂ້ອຍເອົາລົງຫາ ຂ້ອຍວ່າແນ່. ເຮັດຈັ່ງໃດອີ່ແມ່ເອີຍ ຈະເອົາລະ ຂ້ອຍເອົາລົງບໍ່ໄດ້ດອກ ຂ້ອຍຍອມເຈົ້າແລ້ວ. ໄດ້ ຕອນນີ້ກູກຳລັງຄັນ. ບໍ່ທັນຄັນບໍ່? ແມ່ນ. ຖ້າຍາມໃດຈັ່ງຊິຄັນ? ກູຊິເອົາ.